ມື້ນີ້ຊິເຮັດເມນູຂົ້ວປາດຸກ ແຕ່ບໍ່ຕຸກຕົ້ມນ້ຳກ່ອນນີ້ນະ. ເຜັດກໍວ່າແມ່ນເນາະ ຜັດເຜັດປາ ແຕ່ວ່າເຮົາຈະນຳປານຳມາທອດກ່ອນ. ມາ ມີນ້ຳເຕັ້ນດົງໆເລີຍ ເຕີມລົງໄປເນາະ. ອາຫານຂອງດີ. ກວບເລີຍ ຫອມບໍ່? ໂອ້ຍ ເອົາກິນ. ວ້າວ ສຸດຍອດ. ເມນູມື້ນີ້ຊິພາກັນມາເຮັດເມນູຂົ້ວປາດຸກພີ່ນ້ອງເນາະ ປັນທີມງານສັ່ງກິນ ແລ້ວມາສອນນ້ອງສາວເພິ່ນວິທີລ້າງຜັກບົ່ວ. ກ່ອນເຮົາຊິໄປລ້າງ ເຮົາຊ້ອມຈັ່ງຊີ້ແລ້ວມັນຊິຊ້ອມງ່າຍ ກ່ອນເຮົາຈະໄປເອົາໄປລ້າງ. ຄັນເຮົາໄປລ້າງແລ້ວເຮົາຊ້ອມເລີຍແຫຼະ ມັນບໍ່ຄັກ ເຫັນບໍ່? ໂດຍ ປະມານນີ້. ຊິຂົ້ວຫວາ? ເອົາຂົ້ວຫວາ? ຮະ? ແລ້ວຈະຂົ້ວກໍໄດ້ ອ້າຍຈະຂົ້ວແລ້ວ. ປະມານນີ້ພີ່ນ້ອງ ງາມແລ້ວນີ້ ນີ້ ບົ່ວຫົວຫອມຂາດບໍ່ໄດ້. ນີ້ ເຈົ້າຕາເບິ່ງເດີ ວິທີຊ້ອມເດີ ອ້າຍພາຊ້ອມພາເຮັດ. ອັນນີ້ນີ້ເຫັນບໍ່ນີ້ ມັນນີ້ ຄັນບໍ່ອອກກໍບໍ່ໄດ້. ໂດຍ ຂີ້ຮ້າຍ ມັນຕ້ອງຄ່ອຍລອກອອກ ວິທີເຮັດກິນ. ນີ້ຄືກັນນີ້ ມັນຊິມີດອກໂຕນັ້ນນະ ມັນກໍຄ່ອຍລອກອອກ ມັນກໍຄ່ອຍຕັດ. ແລ້ວເຮົາຈະເອົາໄປລ້າງບາດດຽວ ແລ້ວມັນກໍສະອາດເລີຍ ປະມານນີ້. ອັນນີ້ຄືຫຼັກການວິທີເຮັດກິນຂອງອ້າຍ. ຄັນມັນບໍ່ອອກແລ້ວມັນກະ ມັນຢູ່ໃນນີ້ແຫຼະ ເຊື້ອໂລກມັນຢູ່ໃນນີ້ ໂຕທີ່ເຮົາເຮັດກິນ. ແມ່ນຢູ່ດອກ ເຮົາໄປຂົ້ວ ແຕ່ວ່າເຮົາເຮັດເລື້ອຍໆ ເລື້ອຍໆ ຕະຫຼອດແຫຼະ ເຮົາກະຢູ່ສະອາດກິນສະອາດ ເຮົາກະລຶ້ງ ປະມານນີ້. ນີ້ກໍຫາສະໄໝ. ຕໍ່ໄປເຮົາກໍເປັນສະບາຍ. ມານີ້ກີ ຕະເວະກີ ຕະເວະຕະ ນີ້ ນີ້ຫົວ ບົ່ວຫອມຕົວນີ້ເນາະ ຫົວຫອມນີ້ເຮົາເອົາໝົດເລີຍກໍໄດ້. ຕົວນີ້ເຮົາໄປລ້າງ ເຮົາເອົາຮາກມັນກໍຄັກຄືກັນນີ້ ເຮົາລູບໃນນີ້ເດີ. ເອົາຮາກເລີຍບໍ່? ເອີ ເອົາໝົດຮາກ. ຕົວນີ້ເຮົາໄປລ້າງນ້ຳກໍໄດ້ ເຮົາລູບໆໆຮາກ ເອົາມາໃຫ້ອ້າຍນະ. ນີ້ແຫຼະ ໂອເຄ ລ້າງ ໃຄລ້າງແລ້ວ ໃຄເອົາໄປລ້າງເລີຍເດີ. ລ້າງແລ້ວ. ລ້າງແລ້ວບໍ່? ໂອເຄ ລ້າງຮຽບຮ້ອຍແລ້ວ ໂອເຄ. ໃຜຍ່າງອີກ? ຮະ ຍ່າງໄປໂລດ ໄປຫາເອື້ອຍເຈົ້ານັ້ນ. ແຕ່ລະຖ່າຍຄລິບ ຖ່າຍຫຍັງອີກ? ເອົາຕົວນີ້ໄປໄວ້ໃນຕູ້. ເຮັດດອກຈັກ ເດີໄປເຮີ້. ເບິ່ງເອື້ອຍຂ້ອຍລ້າງຜັກ ບໍ່ນະ ໄມ້ໃສ່ນີ້. ໂອ້ ສີ່ໂຕບໍ່ນີ້? ສີ່ໂຕ. ສາມ ບໍ່ແມ່ນເນາະ ສີ່ເນາະ. ສີ່ໂຕ. ໂອ້ ລືມ ເອົາໄປສາມ. ທິດາວ່າ ພໍແລ້ວ. ອ່ະ ດຽວບ່າວຕຸກຊິຂົ້ວປາ ມື້ນີ້ຊິເຮັດເມນູຂົ້ວປາດຸກ ແຕ່ບ່າວຕຸກຕົ້ມນ້ຳກ່ອນ ນີ້ນ້ຳຟົດເລີຍ. ໂອ້ ນ້ຳຟົດແລ້ວ. ຕົ້ມນ້ຳ ຕົ້ມນ້ຳໄວ້ກ່ອນ. ນ້ຳ ເຮົາຕ້ອງລວກຊະກ່ອນ ລວກເພື່ອເອົາ ຄວາມໝາຍກໍຄືເອົາຢາງມັນອອກ ມັນຈັ່ງບໍ່ຄາວ ມັນຈັ່ງແຊບເນາະ. ນ້ຳມັນຮ້ອນ ປາມັນບໍ່ທັນຕາຍ. ໃສ່ເລີຍ. ຮ້ອຍ ອັນນີ້ໄປລ້າງໃຫ້. ບໍ່ຢ້ານມັນສຸກບໍ່? ອັນນີ້ພ້ອມ ມາ ມາ ໃສ່ແລ້ວນະ. ອີຫຍັງ? ເອົາໄມ້ອັນນັ້ນແຫຼະ ບໍ່ ຈອງ ຈອງ. ນີ້ບໍ່? ຈອງ ເອົາຕົວນີ້ກໍໄດ້ ມາ ໄດ້. ເອົາໄປເຊື່ອກັນຕາ ເອົາມາຕິ ຕິ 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 ເບິ່ງຕິ ເບິ່ງໂຕເດ ຕິຢູ່ໃນສັນ. ນີ້ຄືສູດອ້າຍນີ້ ສຸດທ້າຍຊິເອົາອັນນີ້ອອກກ່ອນ. ເອົາລວກຕົວນີ້ ນີ້ໄດ້ແລ້ວນີ້. ໄດ້ແລ້ວ. ມາ ເອົາກະຊາມມາພ້ອມເລີຍ ກະຊາມ ກະຊາມ ເອົາມາ ສີດາ ເອົາມາ ກະຊາມ ໄດ້ແລ້ວ. ຕົວນີ້ເຮົາລວກເນາະ ລວກໃຫ້ມັນຫັນ ຕົວນີ້. ດຽວເອົາຂຶ້ນເທິງ ມັນຈຶ່ງເຫັນມາ. ເຮົາລວກນີ້ ລວກເພື່ອໃຫ້ອັນນັ້ນມັນອອກ ຢາງມັນອອກ. ເມື່ອຢາງມັນອອກ ມັນຈຶ່ງບໍ່ຄາວ. ແຕ່ເຈົ້າເຮັດນີ້ບໍ່ເຮັດເນາະ ແບບນີ້ເນາະ. ບໍ່ ບໍ່. ຖ້າປາດຸກກໍແມ່ນຕົ້ມເລີຍແມ່ນບໍ່? ໂດຍ. ເຮັດໄຕແລ້ວກໍ ຕົ້ມເລີຍ. ໂອ້ ຍັງເຂົ້າຍັງບໍ່ໄດ້. ຕາຍຈົນວ່າຕາຍຜັກດັດແນ່ນອນ. ລ້າງ ບໍ່ ຕົວນີ້ບໍ່ເອົາຂຶ້ນ. ມັນຍັງນັ້ນບໍ່? ເອົາມາ ມາ ເອົາຂຶ້ນມາເລີຍ. ລ້າງກ່ອນຮະ. ມາ ບາດນີ້ ອາດຊິຮ້ອນໆແດ່ເນາະ ຕົວນີ້ເນາະ ຮ້ອນໆນິດໜຶ່ງ. ຕົວນີ້ເຮົາເຮັດເປັນຕອນ. ຕັດເປັນຕອນ ເປັນຕອນ. ຕັດ ໃຫ້ວາສະໜາເປັນຜູ້ຈັບກ້ອງ ຫຼືວ່າເປັນຕາກ້ອງ. ໃສ່ກ່ອນກໍໃສ່ ໃສ່ອີ່ຫຍັງ ພັບເອົາກໍໄດ້ ທຸບເອົາ. ເມນູກັບເມນູ ອັນນັ້ນເຄື່ອງປຸງບໍ່ຄ່ອຍຄົບເນາະ. ໂດຍ. ໃບຂີ້ຫູດກໍບໍ່ມີ ຂ່າກໍບໍ່ມີ ເຮົາໃສ່ແຕ່ຫົວສີໄຄ ເອົາຕາມມີຕາມເກີດ. ໃສ່ອີກ ຫຍັບເຂົ້າໃກ້ໆກໍໄດ້ ຕົວໄກກໍໄດ້. ນີ້ກໍໃຫ້ນ້ອງສາວເພິ່ນຕຳເຜັດກິນ. ແກ້ວຕາມາເບິ່ງ ແກ້ວຕາ ດຽວບໍ່ເປັນ ຕໍ່ໜ້າເຈົ້າຕ້ອງໄດ້ຮຽນເດ້. ຖ້າສົມມຸດອະນາຄົດເບື້ອງໜ້າ ມາ ອ້າຍທັບເອງ. ທັບເບິດບໍ່? ໂອ້ ດຽວອ້າຍກຳນົດເອງດອກ ກໍໄດ້ ກໍໄດ້. ໂອເຄ ຈື່ວ່າເຮົາເຮັດກິນ ອ້າຍສອນເຮັດແບບໃດແດ່ ແບບໃດແດ່ຊີ້ນະ. ຕໍ່ໜ້າໄປກໍສະບາຍ ແຕ່ເຈົ້າກໍເປັນ ຢາກເຮັດ ໂອ້ຍ ແຊບເດ້ ມື້ນີ້ອ້າຍຕຸກເຮັດ ແລ້ວກໍເຮັດກິນເອງກໍເປັນມື້ນີ້ເນາະ. ໂດຍ. ມັນຕ້ອງແບບນັ້ນແຫຼະ. ສະບາຍ. ເອົາໃສ່ແລ້ວເກືອນະ. ດຽວໃສ່ໄດ້ ໃສ່ໂລດ ເອົາລົງໂລດ. ເອົານີ້ຕຳໃສ່ນີ້ ມາ ແລກໆ ແລກໆ ແລກໆ. ໂອເຄ ນີ້ ແມ່ທິດາເພິ່ນຕຳເນາະ ແຕ່ມັນຕອມນັ້ນແຫຼະ ດຽວເຂົ້າໄຟມັນຫັກຢ້ານເອງ. ເອົາຖ້ວຍບ່ວງນີ້ເອົາໄປໄວ້ພຸ້ນຊະ ພຸ້ນ ເອົາໄວ້ເທິງພຸ້ນ. ພຸ້ນ ເອົາໄປໄວ້ ມັນຊິຕຳເຕີງໆໆຢູ່ນັ້ນ. ສອນວິທີເຮັດຢູ່ເຮັດກິນພີ່ນ້ອງ ໃຫ້ສາມສາວຕຳແຫຼກໆເດີ. ເສຍດາຍບໍ່ມີໝາກເຂືອ ຄັນມີໝາກເຂືອຄັກເດ້. ໝາກເຂືອ ໝາກເຂືອຄັກ ເຄິ່ງໆນະເນາະ ຄັນເຮົາມີຕົວນັ້ນສຸດຍອດ. ເຮົາໃສ່ຕົວນັ້ນເຂົ້າໄປເລີຍ. ນີ້ເຮົາ າຊິເອົາເປັນເຜັດໆ ມັນຈັ່ງແຊບໆ ຄັນບໍ່ເຜັດແລ້ວບໍ່ແຊບ. ໄດ້ສາມຄືນ. ແມ່ນ ຊອດຫອຍມາເລີຍ ນ້ຳປາເອົາມາ ນ້ຳປາພ້ອມ ນ້ຳປາ ຊອດຫອຍ ເອົາເລີຍ ເອົາແຫຼກໆ ແຫຼກໆ. ບໍ່ເອົາ ເອົາຕຸກດຽວກໍພໍ ນ້ຳປານັ້ນ ບໍ່ຕ້ອງເອົາມາໝົດສອງ. ເອົາທິບພະລົດກໍພໍ ມັນເຄັມຄືກັນນ້ຳປາ ບໍ່ຕ້ອງເອົາສອງກວດອະ ຕັ້ງພີ້. ຈັບກ່ອນກໍໄດ້ ຕັ້ງພຸ້ນກໍໄດ້ ພຸ້ນກໍໄດ້ ໄດ້ບໍ່? ຕຳກະທຽມໃຫ້ມັນແຫຼກໆ ກະທຽມຕຳແຫຼກໆ ໂອເຄ ນັ້ນລະ. ໂອ້ຍ ລືມອີກແລ້ວ ລືມຢ່າງໜຶ່ງອີກແລ້ວ ລືມນ້ຳມັນພືດ. ວ່າບໍ່ລືມ ບໍ່ລືມເດ້ ຍັງລືມ ຍັງລືມຢູ່ພີ່ນ້ອງເອີຍ ລືມນ້ຳມັນພືດ. ເມນູເຮົາມື້ນີ້ເນາະ ກໍຄືຜັດເຜັດກໍວ່າແມ່ນເນາະ ຜັດເຜັດປາ ແຕ່ວ່າເຮົາຈະນຳປານຳມາທອດກ່ອນ ທອດ ແຕ່ວ່າມັນກໍຊິບໍ່ໄດ້ຕາມເມນູ ຫຼືວ່າຄວາມພິຖີພິຖັນ ແຕ່ວ່າເຮົາເຮັດເປັນພິທີພີ່ນ້ອງ ເພາະວ່າປົກກະຕິມັນຕ້ອງໃຊ້ນ້ຳມັນຫຼາຍເນາະ ແຕ່ວ່າປາຕຸກອັນນີ້ໃຊ້ນ້ຳມັນແບບຕາມມີຕາມເກີດເນາະ ນ້ອຍໆ ໃຊ້ບໍ່ໄດ້ຫຼາຍ ໃຫ້ມັນແບບເນື້ອມັນຫັນຈັກໜ້ອຍເນາະ. ອັນນີ້ເຮົາກໍຊິໄດ້ທອດຄືກັນ ທອດກໍໄດ້ ບໍ່ທອດກໍໄດ້ ແຕ່ທອດນີ້ມັນຊິໄດ້ອັນນັ້ນກ່ອນ ອັນນີ້ບໍ່ແມ່ນຂົ້ວເລີຍເດ້ ອ້າຍຈະເອົາປາໄປທອດກ່ອນເນາະ ໄປທອດໃຫ້ມັນເຂົ້າເນື້ອເຂົ້າໜັງກັນກ່ອນ. ອັນນີ້ເອົາຊອຍໃຫ້ອ້າຍ ໂຕນີ້ ຊອຍ ໂຕນີ້ ເອົາ ຊອຍບາງໆ ໂຕນີ້ພ້ອມ ເອົາໄປ ລອງເບິ່ງ ນ້ອງກໍຍັງງົງ. ງົງຫຍັງ? ໂດຍ ງົງເມນູອ້າຍນີ້ ເມນູພິຊຊາ ພິຊຊາ ນີ້ ໂຕນີ້ຄືໃຫ້ທິດາຕຳເນາະ ກະທຽມໃສ່ກັບໝາກເຜັດໂຕນີ້ເນາະ ໝາກເຜັດເຮົາໃຊ້ເປັນໝາກເຜັດຫ້າວ ນີ້ ໝາກເຜັດຫ້າວ ອັນນີ້ເຂົາເອີ້ນ ອ້າຍເວົ້າໝາກເຜັດຫ້າວ ອັນນີ້ແຫຼະ. ຖ້າເຈົ້າເອີ້ນໝາກເຜັດຫຍັງອັນນີ້? ກວຍສະແດງ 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 ໄກ່ສະແດງບໍ່? ຕຽວສະແດງ ຕຽວສະແດງ ໝາກເຜັດແຫ້ງ ໝາກເຜັດແຫ້ງ ຕຽວສະແດງ ຕຽວສະແດງ ສະແດງເນາະ ງົງຄືກັນ ພາສາບ້ານເພິ່ນນີ້ເນາະ. ອ້າວ ນີ້ແຫຼະພີ່ນ້ອງ ໃຫ້ເພິ່ນຊອຍ ອັນນີ້ຄືເຄື່ອງປຸງເຮົານີ້ ຕະໄຄເນາະ ຫຼືວ່າຫົວສິງໄຄ ບ້ານປາຕຸກເອີ້ນເນາະ. ອັນນີ້ແມ່ນຄັ້ງທີສອງທີ່ເຮົາເອົາລົງເນາະ ການທີ່ປາຕຸກທອດນີ້ເນາະ ທອດກໍມັນຊິບໍ່ກອບປານໃດເດີພີ່ນ້ອງ ແຕ່ວ່າທອດໃຫ້ມັນເນື້ອມັນຫັນ ການທີ່ເຮົາທອດນີ້ເນາະ ໃຫ້ເນື້ອມັນຫັນ ໃຫ້ມັນບໍ່ ຊີ້ນມັນບໍ່ເປື່ອຍເນາະ ແລ້ວເຮົາຈັ່ງຄ່ອຍນຳໄປຜັດ ມັນຈັ່ງແຊບ ໂດຍທີ່ວ່າເມນູເຮົາກໍກຽມພ້ອມມາລຽບຮ້ອຍ. ອັນນີ້ຄືວັດຖຸດິບທີ່ເຮົາກຽມໄວ້ນີ້ເນາະ ມີຫົວຕະໄຄ ປົກກະຕິຕ້ອງມີໃບຂີ້ຫູດນຳເນາະ. ອັນນີ້ເຮົາກໍເຄື່ອງຫອມເຮົາຖືວ່າກຽມຄົບຊຸດມາແລ້ວ. ໂຕນີ້ໄປລ້າງອ້າຍຊະ ມັນຄືຈັ່ງວ່າມີຂີ້ຫຍັງຢູ່ ດຳໆ ໄປລ້າງຊະໂຕນັ້ນເນາະ. ອ້າວ ຈັກໜ້ອຍພີ່ນ້ອງເນາະ ສາມສາວບໍ່ເຄີຍເຫັນ. ອ້າຍຊິຕົ້ມອີກບໍ່? ຮະ? ອ້າຍບໍ່ໄດ້ຕົ້ມ ອ້າຍຈະຜັດເນາະ ຜັດສູ່ກິນ. ເມນູແຊບໆ ພີ່ນ້ອງເນາະ ປະມານນີ້ພີ່ນ້ອງ. ມາ ໂອເຄ ມາຈັບກ້ອງໃຫ້ອ້າຍ ສາມສາວລຸກມາກ່ອນ ມາເຮັດວຽກນຳກ່ອນ ແລ້ວຄ່ອຍນອນ. ມາ ມາຈັບກ້ອງໃຫ້ອ້າຍຜູ້ໜຶ່ງ ຜູ້ໜຶ່ງຢືນ ການນັ້ນຢືນເບິ່ງວິທີການເຮັດອັນນັ້ນຂອງອ້າຍນີ້ ຈັບຢູ່ນີ້ ບໍ່ຕ້ອງເຄື່ອນໄປໃສ ຈັບຢູ່ນີ້ແຫຼະ. ໂອເຄ ປະມານນີ້. ອັນນີ້ເມນູເດັດ ແລ້ວເຮົາຊິນ້ຳມັນນີ້ໃສ່ ຫາຖ້ວຍກໍໄດ້ ຫາຕົວນີ້ ມາໃສ່ນ້ຳມັນ. ຢາບນ້ຳ. ໂອເຄ ເຈົ້າສອງຄົນມາຢູ່ພີ້ ຊິສອນໃຫ້ເມນູ ແລ້ວເຮົາຕໍ່ເຕີມດ້ວຍນີ້ ຕະກູນີ້ ຕະກູ ຕະກູ ບໍ່ເຫັນຕະກູ. ແລ້ວເຮົາຕື່ມ ນີ້ເຮົາຈຽວນີ້ກ່ອນເນາະ ຈຽວກ່ອນໄດ້ນີ້. ນ້ອງສາວຕັກນ້ຳໃສ່ໂຈກໃຫ້ອ້າຍ. ເອົາເລີຍ ຕັກນ້ຳໃສ່ ເຈີໝາກເຜັດເນາະ ຢາກສະໝັກໜ້ອຍໜຶ່ງເນາະ ເຜັດເນາະ. ນ້ຳມັນລົງໄປ ນີ້ເລີຍ ປຶບ ອັນນີ້ ຫົວສີໄຄ ຕະໄຄ ຫຼືວ່າຫົວສີໄຄ ລົງໄປ ແລ້ວເຮົາຊິຢອດນ້ຳໜ້ອຍໜຶ່ງເນາະ. ມາ ມີຫຍັງເຕັ້ນດົງໆເລີຍ ຫຶ ເຫັນບໍ່ ຂຶ້ນຕາແລ້ວບໍ່? ມາຢູ່ຂ້າງພີ້ກໍໄດ້ ຄັນນັ້ນນະ ມາ ນີ້ເອົາ ເຕີມລົງໄປເນາະ ອາຫານຂອງດີ ອາຫານທີ່ແຊບທີ່ສຸດຄືແບບນີ້. ນີ້ ເມນູເພັດຊະຄາດນະ. ສີສັນເປັນຈັ່ງໃດນີ້? ຕາແຊບເລີຍ. ຫື? ແຊບ ຕາແຊບ. ແຊບບໍ່? ໂດຍ ຄືແຮງ ຄືຊິບໍ່ແຊບບໍ່? ຄືແຊບ. ຍັງບໍ່ທັນນັ້ນ ຄືແຊບເລີຍ. ທັນໄດ້ຊີມ ເບິ່ງໄດ໋. ລົງໄປ ໜ້າຕານະງາມ. ໜ້າຕາງາມບໍ່? ເອົາໝົດແລ້ວຕິນີ້ເນາະ. ອັນນີ້ເບິດແລ້ວ ໃສ່ເທື່ອດຽວເບິດເລີຍ. ໃສ່ໝົດເລີຍຊະ ມັນໝົດແລ້ວ ພີ່ນ້ອງເອີຍ. ນີ້ຄືເມນູທີ່ສາມສາວບໍ່ເຄີຍກິນຈັກເທື່ອເນາະ. ໂດຍ ບໍ່ເຄີຍ ບໍ່ເຄີຍເຮັດ. ນັ່ງລົງ ນັ່ງລົງ ໄປທາງຫຼັງ FC ບໍ່ເຫັນໄດ້ລະເນາະ. ດຽວຈະພາຄົນ ພາຄົນ ຄົນບາດດຽວ ເພາະວ່າປາ ເນື້ອປາມັນຊິເປື່ອຍ. ນີ້ ໂອເຄ ປະມານນີ້ ບໍ່ຟ້າວຄົນ ມານີ້ເລີຍ ຈັບ ຈັບຊື່ ໆ ປະມານນີ້ ປຶບລົງໄປ ຈະໄດ້ງາມ ບາດດຽວ ເຕີມທ້າຍດ້ວຍນີ້ ນີ້ຫົວຜັກບົ່ວ ແລ້ວເຮົາຄ່ອຍຂະຫຼົ່ນມັນ. ຖ້າສົມມຸດເຮົາໃສ່ເຄື່ອງປຸງເທື່ອລະຢ່າງ ຂະຫຼົ່ນ ປາມັນຈະເລະ ແມ່ນບໍ່? ໂດຍ. ເປັນຫຍັງອ້າຍຈຶ່ງທອດ? ທອດກໍຄືປ້ອງກັນບໍ່ໃຫ້ມັນເລະເດ້. ມີສູດໃຜສູດມັນ. ປະມານນີ້ເມນູ. ຊິເປັນຕາກິນຢູ່ບໍ່ເນາະ? ຕາກິນແຮງ. ເປັນຕາກິນຢູ່ບໍ່? ໂດຍ ຂະໜາດເບິ່ງຍັງຄືນ້ຳລາຍ ນ້ຳລາຍຊິຕົກ. ບໍ່ວ່າແຕ່ນ້ອງ ອ້າຍກໍຍັງຄືກັນ. ອ້າຍກໍຍັງ FC ເດ້ ໄດ້ ເກັບນ້ຳລາຍໃສ່ປາກ. ດຽວເອົານ້ຳກ່ອນ. ໂອເຄ ອັນນີ້ເຮົາກໍມີແຕ່ລວກປາໄວ້ແປັບໜຶ່ງ ລໍເວລາໃຫ້ມັນຟົດ ແລ້ວເຮົາກໍຊີມ. ນັບ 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 ນັບເວລາ. ມາ ເອົາລຸກຂຶ້ນ. ເປັນຈັ່ງໃດເມນູນີ້? ກ້າໄປເຮັດເປັນຢູ່ບໍ່ຕໍ່ໄປ? ຮະ? ຍາກ. ຍາກບໍ່? ໂດຍ. ຍາກສຳລັບສາມສາວ. ໂດຍ ຫຼາຍຂັ້ນຕອນ. ຫຼາຍຂັ້ນຕອນແມ່ນເນາະ. ເຮັດເມນູ ສ່ວນຫຼາຍນີ້ຊົນເຜົ່ານີ້ຈະກິນແບບງ່າຍໆແມ່ນບໍ່? ໂດຍ. ປາດຸກມີແຕ່ຕົ້ມແລ້ວເລີຍ. ຕົ້ມ ຕົ້ມ ບາງທີຕົ້ມ ບາງທີກໍປີ້ງ. ປີ້ງຊັ້ນລະແລ້ວ. ຄືວ່າບໍ່ໄດ້ອັນນັ້ນອີກເນາະ. ນ້ຳບໍ່? ບໍ່ເຄີຍເຮັດເນາະ. ເອົາຫຍັບເຂົ້າມາ. ນີ້ແຫຼະພີ່ນ້ອງ ເມນູເຮົາກໍຕ້ອງຄ່ອຍສອນໄປ. ໂຕໃດທີ່ເພິ່ນເຮັດໄດ້ກໍຫຍັບເຂົ້າມາອີກເຈົ້າ. ແລ້ວຕົບທ້າຍ ເຮົາກໍຊິຕົບທ້າຍດ້ວຍຜັກຫອມນີ້ເນາະ. ເອົາໂຕນີ້ໄປໄວ້ ບາງທີອາດຊິໃຊ້ງານບໍ່ໄດ້ ຖ້າເຂົາເຈົ້າຢາກໃສ່ກໍໃສ່. ເຄື່ອງປຸງເຮົາໃສ່ຄົບໝົດແລ້ວເນາະ. ອັນນີ້ເກັບມ້ຽນເລີຍ ໂຕທີ່ມັນບໍ່ຈຳເປັນເນາະ. ດຽວໄປລ້າງບາດດຽວເນາະ. ເອົາອັນນີ້ໄວ້ນີ້ກ່ອນ ຢ່າຟ້າວ. ຫຼັງຈາກທີ່ເຮົາເຮັດຢູ່ເຮັດກິນ ເບິ່ງທີມງານຊ່າງເຮົາຕໍ່. ກຳລັງຈອດແລ້ວເດ້ພີ່ນ້ອງເອີຍ. ຈືດ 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 ແລ້ວແລ້ວເນາະ ສອງຫ້ອງເນາະ. ອີກອັນດຽວບໍ່? ໄປ ມາເບິ່ງທີ່ທາງດ້ານໃນ ເປັນໄງບ້າງ ສວຍໄໝ? ວ້າວ ສຸດຍອດ. ຄັກບໍ່ບາດນີ້? ຈັ່ງຊີ້ ໂອ້ຍ ງາມ. ເຂົາເສຍໄວ້ ໄວ້ນີ້ ເອົາໄວ້ ເຂົາຈອດ ກໍຕ້ອງໄດ້ຈອດແຫຼະເນາະ. ອັນນີ້ເພິ່ນເອົາມາຕິດຕັ້ງໄວ້ຊື່ໆ ແລ້ວເພິ່ນຕ້ອງໄດ້ຈອດໃຫ້. ຄັນວ່າເຮັດຈັ່ງຊີ້ມັນກໍ ອັນນີ້ແລ້ວ ມັນຕ້ອງປ້ອງກັນໄວ້ ຄັນເຮັດແບບນີ້. ຄັນແບບນີ້ກໍຊ້ຳບໍ່ປ້ອງກັນແລ້ວນີ້ ນີ້ ຮຽບຮ້ອຍເນາະ. ເພິ່ນກໍຕ້ອງໄດ້ຈອດອັນນີ້ ເພິ່ນຕ້ອງຕີເຫຼັກໃສ່ ແລ້ວກໍຈອດ. ຫຍັງອັນນີ້? ຄ່ອຍດຶງ ພໍ ຢ່າມາໄປໃກ້ມັນບັດນີ້. ໂອເຄ ໄດ້ເລື່ອງຕົວນີ້ເນາະ. ງາມບໍ່? ງາມ. ງາມ ໂອມາມ. ງາມ. ໄປ ມາເບິ່ງຫ້ອງພີ້ບັດນີ້. ຫ້ອງນີ້ໂອມາມແລ້ວພີ່ນ້ອງ ໂອມາມແປວ່າງາມຫຼາຍເນາະ. ໄປຫ້ອງພີ້. ຫ້ອງນີ້ກຳລັງຕິດພີ່ນ້ອງ. ຫ້ອງນີ້ກໍຄັກເນາະ ໄດ້ເລື່ອງ. ອັນນີ້ວິວຄັກ. ອັນນີ້ວິວງາມເນາະ. ໂດຍ. ສ່ອງອອກໄປເຫັນທຳມະຊາດ. ໂອ້ ສຸດຍອດເລີຍ. ໄປເຮັດນາ ສຸດຍອດ. ເຫັນວິວ ແຕ່ເສຍດາຍຢູ່ ທຳມະຊາດ. ອັນນີ້ວ່າບໍ່ກ່ຽວ ມັນບັງແລ້ວ ອັນນັ້ນແຫຼະ. ປົກກະຕິໃນເມືອງແຮງເຕັກ ເຂົາເຈົ້າເຮັດຫ້ອງນ້ຳຕິດທາງໃນເລີຍ ແລ້ວກໍຍ່າງເຂົ້າຫ້ອງນ້ຳກໍໄດ້ ແລ້ວກໍອອກມານອນ. ເຮັດບໍ່ ບ້ານພັກນະ ເຂົາເຈົ້າເຄີຍໄປນອນແລ້ວຫວາ? ແນ່ ໂອ້ຍ ແຮງເຕັກຫ້ອງອັນນັ້ນເນາະ. ໂດຍ. ອັນນີ້ສະບາຍແລ້ວ. ອ້າວ ເປີດເລີຍ. ອັນນີ້ຄືເມນູຕົບທ້າຍ ຫອມບໍ່? ໂດຍ. ຫອມເນາະ. ຕົບທ້າຍດ້ວຍຜັກຫອມ. ເບິດ ເບິດບໍ່? ໂດຍ. ທາງນັ້ນແດນເນາະ ແດນກະຈາຍເລີຍທາງນັ້ນ. ອັນນີ້ເມນູຕົບທ້າຍກໍຄືຜັກຫອມພີ່ນ້ອງ. ເດັກໆ ຂ້າງໃນ. ກວບເລີຍ. ຫອມບໍ່? ໂອ້ຍ. ພໍກິນບໍ່? ເປັນຕາກິນຢູ່ບໍ່? ໂດຍ. ຂະໜາດກິນກໍຫິວແລ້ວ. ນີ້ກໍຄືຮຽບຮ້ອຍແລ້ວພີ່ນ້ອງເອີຍ ຫອມຕວດແລ້ວເນາະ. ເອົາ ປົງບາດນີ້ ມາ ຍ່າງມາ. ໂອເຄ ນີ້ແຫຼະເມນູເຮົາ ເມນູແຊບໆ. ເອົາປົງນີ້ເນາະ ປົງນີ້ບໍ່? ໜ້າຈະຕັກເນາະ. ນີ້ເກັບເລີຍເຄື່ອງປຸງມາ ເກັບເລີຍ. ໂອ້ ໂມງນີ້ແມ່ນໂມງແດນເພິ່ນແລ້ວເນາະນີ້ເນາະ. ຮອດຊົ່ວໂມງແດນແລ້ວ ໂມງແດນເດັກໆ. ມາເອົາສາກກໍໄດ້ ມາເຕັງນີ້ກ່ອນ. ໂອເຄ ໂອເຄ ໄດ້ແລ້ວ ໄດ້ຢູ່. ໂອເຄ ໄປນຳທີມງານຊ່າງມາກິນເຂົ້າບາດນີ້. ຖືວ່າເມນູເຮົາຮຽບຮ້ອຍແລ້ວພີ່ນ້ອງ ເມນູເພັດຊະຄາດ ນີ້ນະ. ໂອເຄ ປົກກະຕິນ້ຳມັນຊິບໍ່ຫຼາຍປານນີ້ ແຕ່ວ່າມັນເຄັມ ກໍເລີຍຕື່ມນ້ຳໃສ່ພີ່ນ້ອງ. ມາ ເມນູມື້ນີ້ ເມນູເພັດຊະຄາດພີ່ນ້ອງ ມັດໃຈທີມງານຊ່າງ. ຕາແຊບ ຂ້ອຍຢາກກືນນ້ຳລາຍ. ກືນນ້ຳລາຍບໍ່? ຖ້າມີມະເຂືອໃສ່ຍັງຄັກນີ້ ແຮງແຊບເນາະ. ໄດ້ ໂອເຄ ອັນນີ້ລະຄ່ອຍຕື່ມອີກ ຕຶບ ມາ ກວດ ໂອ້ຍ ປະ ໂອເຄ ເອົາອັນບ່ວງໃສ່ ຂຶ້ນມາ ເອົາອັນປູເດ້ ປູມາ ປູນັ້ນ ມາແລ້ວ ມາເດີ ມາເດີ ບາດນີ້ເມນູເພັດຊະຄາດເຮົາ ກິນເອົາ ສາມສາວ ຈັດໄປກັບທີມງານຊ່າງເນາະ. ເດີ ຈຸດນັ້ນຍັງມາແລ້ວ ເຕັມບ່ອນແລ້ວ. ບໍ່ມີບ່ອນເຂົ້າເນາະ. ເອົາ ກິນ ກິນ ລອງເບິ່ງພີ່ນ້ອງເອີຍ. ນີ້ລະ ບ້ານເຮົາກໍສ່ຳບ້ານເຮົາພີ່ນ້ອງເອີຍ ມີຫຍັງປັນກັນຢູ່ ສູ້ກັນກິນ. ທີມງານສາວເຮົາກະສອນເມນູເຮັດອາຫານໄປນຳ ກິນເຂົ້າກິນນ້ຳໄປນຳເນາະ. ມາ ມື້ນີ້ກິນເຂົ້າກິນນ້ຳນຳກັນທ່ານຜູ້ຊົມ. ແຊບ ແຊບບໍ່? ຊິມກ່ອນ. ແຊບແຮງ ຊິມແລ້ວ. ຊິມແລ້ວ. ໂດຍ ແຊບແຮງ. ເອົາສະແກງເຮົາ ໄປຜູ້ນັ່ງສະແກງນີ້ເລີຍ ສະແກງເນາະ. ມາ ເຂົ້າຫວານເດີວັນນີ້ເດີ ສະແກງ ກຳຕາແມ່ນເຂົ້າຢູ່ຫວາ? ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອຍ. ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວ